3 ຂໍ້ 5 ຢູ່ລະຫວ່າງຜ່າກາງ ແລະ ຈຸດຮຸ່ງ A ຫ່າງຈາກກັນ D ເທົ່າກັບ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ຊັງຕີແມັດ. ເສັ້ນຊື່ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີ ຄື D ເທົ່າກັບ 1 ແມັດ, D ເທົ່າກັບ 125 ແມັດ. ຈາກບົດເລກເຮົາສາມາດແຕ້ມຮູບໄດ້ດັ່ງນີ້ ຄືມີຈຸດຮຸ່ງ A, ວັດຖຸກັນແສງ B ແລະ ນີ້ຄືຜ່າກາງ. ເມື່ອແສງຈາກຈຸດຮຸ່ງກະທົບໃສ່ວັດຖຸກັນແສງທີ່ມີລັດສະໝີ R ເທົ່າກັບ 10 ຊັງຕີແມັດ ຈະເກີດມີເງົາຢູ່ຜ່າກາງຄື B ຂີດ O ຂີດ. ຈາກການສັງເກດນະ ເຮົາສັງເກດເຫັນວ່າມີສອງຮູບສາມແຈ ຄືຮູບສາມແຈ A B ຂີດ O ຂີດ ແລະ ຮູບສາມແຈ A B O. ສະນັ້ນ ເພື່ອເຮົາເພິ່ນໃຫ້ຊອກຫາລັດສະໝີ R ເນາະ ໃນເງົາຂອງຜ່າກາງນີ້ຈະມີເທົ່າໃດ. ສະນັ້ນເຮົາມາ ຈາກຮູບນີ້ເນາະ ເຮົາມາແຕ້ມຮູບໄດ້ດັ່ງນີ້ ເພື່ອວ່າສະດວກໃນການຄິດໄລ່ ແລະ ກະເບິ່ງງ່າຍ. ມີອີງຕາມຫຼັກເກນຕາແລັດ ອັດຕາສ່ວນຮູບນ້ອຍ ຫານໃຫ້ອັດຕາສ່ວນຮູບໃຫຍ່ ຄື A B A O ຫານໃຫ້ A O ຂີດ ຈະເທົ່າກັບ B O ຫານໃຫ້ B ຂີດ O ຂີດ ຖອນເອົາ B ຂີດ O ຂີດ ຈະເທົ່າກັບ A O ຂີດ ຄູນ B O ຫານໃຫ້ A O ຈະເທົ່າກັບ D ຄູນ R ຫານໃຫ້ D. ກໍລະນີທີໜຶ່ງ ເຮົາຈະຊອກຫາ D ເທົ່າກັບ 1 ແມັດ ຈະໄດ້ B 1 ຂີດ O 1 ຂີດ ເທົ່າກັບ D ຄູນ R ຫານໃຫ້ D ເທົ່າກັບ 2 ຄູນ 0.1 ຫານໃຫ້ 1 ຈະເທົ່າກັບ 0.2 ແມັດ. ກໍລະນີທີສອງ D ເທົ່າກັບ 1.25 ແມັດ ຈະໄດ້ B 2 ຂີດ O 2 ຂີດ ຈະເທົ່າກັບ D ຄູນ R ຫານໃຫ້ D ເທົ່າກັບ 2 ຄູນ 0.1 ຫານໃຫ້ 1.25 ຈະເທົ່າກັບ 0.16 ແມັດ.